ໜ່ວຍມັນ ໜ່ວຍໃຫຍ່ ງາມກວ່າແມ່. ຄັນມັນສຸກ ມັນເປັນແບບນີ້ໝາກອັນນີ້ ເພາະວ່າເຮົາບໍ່ໄດ້ສີດຫວານສີດຢາ ສີດຫຍັງ ທຳມະຊາດພໍ່ແມ່ພີ່ນ້ອງ ທຳມະຊາດລ້ວນໆ. ເບິ່ງດູພີ່ນ້ອງ ຜົນງານໃນສວນນີ້ ບັກເຂືອນີ້ ເກັບສອງສາມໜ່ວຍແຕ່ດົນແລ້ວເນາະ ໄດ້ຖ້ວຍໜຶ່ງຕອນນັ້ນເນາະ ແລ້ວມາເກັບຕອນນີ້ບັກຖົ່ວກັບບັກອັນນີ້ ພໍໄດ້ກິນໄດ້ພີ່ນ້ອງເອີຍ. ພວກຂ້ານ້ອຍເກັບເດັດກໍດີ ເອົາເຍາະເອົາແຍະກໍດີ ບໍ່ໄດ້ລຳດີລຳໄລຫຍັງຫຼວງຫຼາຍດອກ ເພາະວ່າບໍ່ໄດ້ໃສ່ຝຸ່ນໃສ່ປຸຍແມ່ນດອກ. ເພາະວ່າແມ່ນຫຍັງ ເຂົາເຈົ້າວ່າປູກຖິ້ມໄວ້ ຈັກໃຫຍ່ກໍໃຫຍ່ ບໍ່ໃຫຍ່ກໍແລ້ວ ບໍ່ໄດ້ສົນນ້ຳ ກໍບໍ່ໄດ້ຫົດ ບໍ່ໄດ້ຫົດ ບໍ່ເຄີຍຫົດ ແຕ່ມັນຫ່ຽວນີ້ ຫົດນະ ເຫ່ຍຫຼາຍ. ເອົາມາໂຊດູໜ່ວຍໃຫຍ່ນີ້ ມາຕັ້ງ ຕັ້ງໃສ່ຕັ້ງອັນນີ້ນະ. ນີ້ ເອີ ພໍ່ແມ່ພີ່ນ້ອງ ຕັ້ງໃສ່ ໜ່ວຍໃຫຍ່ໆ ຕັ້ງ. ຜົນງານໃນສວນອັນນີ້ກໍໄດ້ ໜ່ວຍໃຫຍ່ດີເດ້ພໍ່ແມ່ພີ່ນ້ອງ. ໂອ້ຍ ງາມໆ ເນາະເຮີ້ຍ. ອັນໜ່ວຍໃດມັນບໍ່ທັນສຸກປານໃດດອກ ແຕ່ວ່າມັນສຸກແລ້ວ ແຕ່ມັນຫາກບໍ່ທັນໄດ້ເດະຫັ້ນນະ. ໜ່ວຍໃດມັນເດະນີ້ມົດຊິກິນ ມົດມັນຊິເຂົ້າໄປເຈາະກິນ ອັນໃຈມັນທາງໃນເນາະສາວເນາະ. ມັນເຈາະເຂົ້າໄປ ກໍແຕ່ໜ່ວຍໃດມັນສຸກກະເທີນ ແບບວ່າບໍ່ທັນໄດ້ເດະຫັ້ນ ມັນກໍບໍ່ເຈາະດອກ ອັນນັ້ນກໍດີ. ປາດໃສ່ຕູ້ເຢັນແມ່ນ ປາດຈັກໜ່ອຍກໍກິນຫັ້ນ ຊິວ່າປາດຈັ່ງໃດລະ ມັນເຢັນກິນແຊບເດ້. ຕູ້ນີ້ລະປາດຢູ່ນີ້ ໜ່ວຍບໍ່ງາມບໍ່ເອົາຕິຕູ້ ມັນແມງນະ ມີແນວເຈາະ. ມັນເອົາກັບປາດເອົາຕົວມັນບໍ່ ນ້ຳມັນເດ້. ໃນຖົງນີ້ເດ້ ພໍ່ເຖົ້າ ມັນຍັງໃນຈອກຢູ່ນະ ຖົງສີບະລາວນີ້ ຈອກໄວ້ຢູ່ນັ້ນ. ມັນໝາກໄມ້ຄືກັນເດ້. ຮະ? ໝາກໄມ້ຄືກັນ. ໝາກໄມ້ກໍເບິ່ງດູ ມັນງາມບໍ່? ວ່າງາມບໍ່? ງາມເລີຍ. ເປີດເອົາເບິ່ງ. ພໍ່ແມ່ພີ່ນ້ອງ ອັນເຂົາເຈົ້າກໍຊິບໍ່ມັກສຸກຫຼາຍດອກ ຄືຂ້ອຍນີ້ແຫຼະ. ຂ້ານ້ອຍກໍມັກພວກກະເທີນ ເຮີມໆ ໜ້ອຍໜຶ່ງ ບໍ່ໃຫ້ມັນເດຍຫັ້ນນະ. ຖ້າມັນເດຍນະ ມັນກໍຊິບໍ່ຢາກ. ນີ້ນະ ໜ່ວຍງາມໆ. ດົນນັ້ນ ໂອ້ຍ ປານດີຢູ່ພີ່ນ້ອງເອີຍ ເສຍດາຍເດ້ ຈັ່ງວ່າ ຂ້ອຍກໍໄປເກັບກິນເທື່ອລະໜ່ວຍສອງໜ່ວຍແຕ່ລະມື້ ມັນກໍບໍ່ເບິດ. ປີນີ້ບໍ່ມີຄົນມາຂໍເນາະ ປີນີ້ເນາະ. ປີກາຍນີ້ ໂອ້ ເຂົາບໍ່ເຫັນ ຫຼາຍ ເຂົາບໍ່ເຫັນຕົ້ນທາງນອກຫັ້ນ ມັນບໍ່ມີຕົ້ນທາງນອກ ເຂົາກໍບໍ່ຂໍລະ. ທາງນອກນັ້ນມັນຫຼາຍ ປີກາຍເພິ່ນກໍມາ ພີ່ນ້ອງໝູ່ຄູ່ກໍມາ ເດັກນ້ອຍເຂົາກາຍໄປໂຮງຮຽນເຂົາກໍເອົາ ບໍ່ໄດ້ບອກ ບໍ່ໄດ້ວ່າຫຍັງ ເອົາໂລດ ເກັບໄປກິນ. ເກັບເອົາໂລດ. ເຈົ້າກໍເອົາແຕ່ລະໜ່ວຍສອງໜ່ວຍຊື່ໆ ບໍ່ແມ່ນເຂົາເຈົ້າເອົາຫຼາຍເດ້ພວກນີ້. ອັນໝູ່ກໍໄດ້ນີ້ ພວກອັນຄົນຕ່າງຊາດເຂົາເອົາແຕ່ສາມໜ່ວຍເທົ່ານັ້ນແຫຼະ ເຂົາໄປກິນຕ່າງເຂົ້າແລງເຂົາ. ເຮົານີ້ບໍ່ເອົາແລ້ວ ກິນນີ້ມື້ໜຶ່ງບໍ່ໄດ້ວ່າສາມໜ່ວຍ ເອົາຈົນອີ່ມ ພີ່ນ້ອງເອີຍ ການນີ້ນະ. ລັອກໃສ່ຕູ້ເຢັນແມ່ນໄດ໋ ພໍ່ແມ່ພີ່ນ້ອງ ມາແຕ່ການນີ້ກໍພໍໄດ້ກິນ ມັນເຢັນ. ປາດເດີ ປາດເດືອງຫຼາຍຊີ້ນ ໂອ້ຍ ເສຍດາຍມັນບໍ່ເຖົ້ານະ ອອກແຕ່ເປືອກມັນຕິ. ຕູ້ນີ້ລະປາດເຄິ່ງໜຶ່ງຖິ້ມພຸ້ນນະ. ແມງໄມ້ ຂາເດີ ຂາເດີ ແມງແງ່ມມັນນະ ມັນຊິເຈາະເຂົ້າໄປກິນນ້ຳຫວານຢູ່ໃນເນາະເຖົ້າ. ເຈາະເຂົ້າໄປກິນທາງໃນພຸ້ນນະ ແລ້ວກໍກິນອີ່ມແລ້ວກໍອອກມາລະ ລາງເທື່ອກໍໄປອອກລູກແມ່ແຜ່ລູກຢູ່ຫັ້ນ ໄປ ອັນນັ້ນເປັນກະເທົ່າໃດພຸ້ນນະ ຂະດອຍເບິ່ງນະ ຄັນໜ່ວຍໃດມັນສຸກກໍມັນເຂົ້າໄປອອກແມ່ແຜ່ລູກຢູ່ຫັ້ນນະ ເຈາະກິນທາງໃນມັນພຸ້ນນະ. ນອນກິນເຊີຍເນາະ. ຄືເພິ່ນປູກນີ້ໄດ໋ ແຕ່ພວກປູກນີ້ກິນຂີ້ປາກເພິ່ນນັ້ນແຫຼະໄປ. ຜົນງານໃນສວນກະພໍໄດ້ສ່ຳນີ້ລະພີ່ນ້ອງ ບັກບົວບັກນ້ອຍກະຍັງບໍ່ໄດ້ນັ້ນດອກ ກະໄດ້ໃຊ້ໄດ້ຢູ່. ອັນນີ້ມະເຂືອ ບັກຖົ່ວນີ້ກິນກ່ອນຊ່ວງນີ້ນະ ປີໜ້າກະຊິຊື້ນຳເຂົານີ້ລະວຽກພໍ່ເຖົ້າ. ມັນບໍ່ເຮັດຫຍັງບໍ່ໄດ້ ມັນກະກິນໄດ້ ມັນແຊບ ມັນແຊບກວ່າບັກເຂືອໃຫຍ່ໆເຮົາປູກກັນເນາະ. ນີ້ອັນໜຶ່ງໄວ້ຕູ້ເຢັນກໍໄດ້ເດ້ ນີ້ກໍຍາມມັນ ປ້າ ເປັນແຕ່ຂີ້ດິນຂຶ້ນເນາະເຖົ້າ. ຕະກີ້ວ່າແຕ່ບັກອັນຫຍັງເກາະ ບັກເຂືອຫຍັງມາຕົ້ນເຕ້ຍແທ້ວະ. ລ້າງກ່ອນ ມັນຄາຍຕົວ. ແຕ່ຊິໄດ້ກິນບໍ່ ອັນມາເຕ້ຍແທ້ ຕົວເອງກໍຈົນຂີ້ຄ້ານນຳໄດ້ນຳມັນ ໄປຫຼົກແຕ່ຫຍ້າຫັ້ນແຫຼະ. ໂພ ຜົວໂຕເພິ່ນວ່າ ເອີຍ ເບິ່ງອັນນັ້ນ ໄປຕັດໃບອອກເລີຍ ໄປຕັດໃບອອກແລ້ວໂຍກຂຶ້ນເນາະ. ແຕ່ເຂົາບໍ່ທັນໄດ້ຕັດໃບຕິ ຕະປອດຕະປອດຢູ່. ບັດໄປຕັດໃບອອກແລ້ວ ປາໂຕ ໂຍກຂຶ້ນບັກສູງໆ ນຳໜ່ວຍເຕັມອາຍະບາດນີ້ພີ່ນ້ອງ. ແຊບ ບັກເຂືອນີ້ເຂົາຂາຍແພງຢູ່ເນາະ ເຖົ້າເນາະ. ກິນນຳກັນພີ່ນ້ອງ. ໂອ້ ແຈ່ວປາແດກຂ້ອຍມີຕົວຫັ້ນນະ. ໂອ້ ກິນກັບແຈ່ວປາແດກກ່ອນ ມາຂຽນນະ. ທຳງານຍັງບໍ່ແລ້ວ ພໍ່ແມ່ພີ່ນ້ອງ ປາດຍັງບໍ່ແລ້ວ. ເອົາ ດ່າງເພິ່ນຊິປາດໃສ່ຖ້ວຍກິນໄປກິນ ມັນເຢັນ. ເອົາເປືອກມັນອອກ ຕູ້ນີ້ຄັນບໍ່ເອົາເປືອກອອກ ພໍ່ເຖົ້າຢ່າໄປຖິ້ມໂຕທີ່ເດີ ເປືອກມັນນະ ໃນມັນ ມັນຊິເກີດອີກໄດ໋ຫາ. ໂອ້ຍ ເກີດລົກກິນໃນເຊົ້າ. ມັນຫຼາຍໂພດໄດ໋ຫາ ຄັນມັນໄດ້ເກີດຫຼາຍອີ່ຫຼີໄດ໋ ໝາກພີດນີ້ນະ. ເບ້ຍມັນກໍດົກຖິ້ມເທົ່າໃດມັນກໍ ແຕ່ມັນມັກເກີດງ່າຍຄືຈັງນີ້ຕະ. ເພິ່ນດ່າງມາໄວ້ກິນເພິ່ນນະ. ເຕັມຖ້ວຍອີກ ເຕັມຖ້ວຍອີກ ພໍ່ແມ່ພີ່ນ້ອງ. ເຕັມຖ້ວຍແລ້ວກໍຊິເຕັມຕູ້ເຢັນ ມັນໄດ້ ພໍ່ແມ່ພີ່ນ້ອງ. ເອົາໃສ່ຄຸເດ້ ພໍ່ເຖົ້າວ່າ ນີ້ພໍ່ເຖົ້າ. ກໍວ່າໃສ່ຄຸໄວ້ ໃສ່ນະ ບັດນັ້ນຈະ ລອກເອົາກາກ ເພິ່ນປາດຖິ້ມເຄິ່ງໜຶ່ງເດ້ ຄັນເພິ່ນປາດໄດ້ ເພິ່ນບໍ່ໄດ້ແພງດອກ. ຄັນໄປຊື້ເຂົາ ໂອ້ໂຕ ກິນແຕ່ເປືອກ. ຊື້ມາມື້ນັ້ນ 3-4 ດອນຍັງກິນບໍ່ເບິດຢູ່ຫັ້ນນະ. ແຕ່ວ່າຂອງນ້ອຍໆບໍ່ທັນໄດ້ສຸກ ຂະເຈົ້າກໍຢາກກ່ອນ ຂະເຈົ້າກໍຊື້ເອົາລະ ຖົງໜຶ່ງ 2 ດອນປາຍ ມີໃຫ້ສາມສີ່ໜ່ວຍໜຶ່ງ ກິນບໍ່ເບິດຊ້ຳ. ໂອເຄພີ່ນ້ອງ ມາເດີພີ່ນ້ອງ ມາກິນນຳກັນເດີພີ່ນ້ອງເດີ. ເອົາ ບາຍເດີພໍ່ເຖົ້າ ບາຍເດີ ບາຍ. ບາຍ ເຮັດວຽກຢູ່ ບາຍຕ້ອງທຳງານເດ້. ບາຍເນາະພີ່ນ້ອງເນາະ. ຂໍຂອບອົກຂອບໃຈພີ່ນ້ອງທຸກຜູ້ທຸກຄົນ FC ຢູ່ໃກ້ຢູ່ໄກເດີ ລູກໆຫຼານໆ ໝູ່ຄູ່ປ້າລຸງ ຂໍຂອບອົກຂອບໃຈຫຼາຍໆທີ່ຕິດຕາມ ເພື່ອເປັນກຳລັງໃຈໃຫ້ທຸກມື້ທຸກວັນ ທຸກຄລິບທຸກຄລິບ. ຂອບອົກຂອບໃຈເດີ. ເອົາ ຢູ່ດີມີແຮງ ບາຍ.